ເປີດພາບມາພີ່ນ້ອງເອີຍ ຢູ່ປ່າຢູ່ດົງເດີພີ່ນ້ອງເດີ. ພໍດີບ່າວຕຸນອອກມາແຕ່ບ້ານພີ່ນ້ອງເນາະ ກະມາ ມື້ນີ້ມີໂອກາດໄດ້ມາຢາມສວນພີ່ນ້ອງ ກໍເນື່ອງໃນວ່າມື້ນີ້ຝົນບໍ່ໄດ້ຕົກແດ່ພີ່ນ້ອງເນາະ. ເອົາ ກາບທັກທາຍສະບາຍດີ ແລະກະສະຫວັດດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ ຍິນດີຕ້ອນຮັບຊ່ອງອາຕູນ Channel ເຊັ່ນເກົ່າເຊັ່ນເຄີຍເດີພີ່ນ້ອງເດີ. ສຳລັບຄລິບວິດີໂອນີ້ກະບ່າວຕູນຊິພາມາຢ້ຽມຢາມເບິ່ງສວນພີ່ນ້ອງ ຫຼັງຈາກທີ່ໄດ້ໃສ່ປຸ໋ຍມື້ນັ້ນແລ້ວ ໄດ້ປະມານທິດໜຶ່ງແລ້ວ ຊິພາພີ່ພານ້ອງມາເບິ່ງສວນບ່າວຕູນກັບນ້ອງບອງ ງາມບໍ່ ຕາຍບໍ່ ຫຼືວ່າຈັ່ງໃດພີ່ນ້ອງເນາະ. ແລ້ວກະມາເບິ່ງຫຍ້າມັນຂຶ້ນໜ້ອຍຫຼາຍສ່ຳໃດພີ່ນ້ອງເດີ ພາພີ່ພານ້ອງໄປເບິ່ງນຳກັນເລີຍພີ່ນ້ອງເນາະ. ໄປ ພໍດີຕອນມານີ້ຝົນຕົກພີ່ນ້ອງ ບ່າວຕູນກໍນຸ່ງຜ້າຢາງມາ ຝົນຕົກໃນລະຫວ່າງທາງພີ່ນ້ອງເອີຍ. ມັນຕົກລັດ ລະຫວ່າງການເດີນທາງຂອງບ່າວຕູນ ພໍດີຝົນຕົກ ມັນຕົກລັດພີ່ນ້ອງເອີຍ. ນີ້ ພໍດີຂີ່ລົດອັນນີ້ດົນແລ້ວບໍ່ໄດ້ຂີ່ພີ່ນ້ອງ ປະໄວ້ ກໍເນື່ອງຈາກວ່າລົດອັນນີ້ລົດມັນເພ ເພປານໃດ ຄືຢາງຮົ່ວພີ່ນ້ອງ ລົດຢາງຮົ່ວກໍຈອດໄວ້ເລີຍຢູ່ຂ້າງລ່າງເຮືອນ ສອງມາກໍບໍ່ໄດ້ໄປທາງໃດ ກໍເລີຍໄດ້ມ້ຽນໄວ້ຢູ່ຫັ້ນແຫຼະ. ແຕ່ວ່າມື້ນີ້ໄດ້ເດີນທາງມາທາງນີ້ ກໍຈຳເປັນ ບ່າວຕູນກໍອອກໄປປ່ຽນຢາງ ແລ້ວກໍມານີ້ເລີຍ ນີ້ຢາງຮົ່ວ ໄປປ່ຽນຢາງ ແລ້ວກໍເດີນທາງມານີ້ເລີຍພີ່ນ້ອງເນາະ. ໄປ ໄປ ອຸປະກອນບ່າວຕູນມື້ນີ້ກໍມີແຕ່ມີດ ນີ້ ມາເບິ່ງກົກແລກເລີຍພີ່ນ້ອງເອີຍ. ປາໂທ້ ກົກແລກນີ້ ນີ້ ຂີ້ລ້າຍພີ່ນ້ອງ. ໂຕນີ້ນີ້ຂອງແມ່ບ່າວຕູນປູກໃໝ່ໆ ໂຕນີ້ເພິ່ນປູກໃໝ່ໆ. ດຽວມາເບິ່ງໂຕຂອງປູກແຕ່ດົນແຫຼະ. ປາໂທ້ ພີ່ນ້ອງເອີຍ ງາມຄືກັນ ແຕ່ມັນມີບາງ ງາມບາງກົກ ນີ້ ມັນແຕກງ່າແລ້ວພີ່ນ້ອງ ນີ້ໆ ແຕກງ່າແລ້ວ. ຂະໜາດເດືອນປາຍເດ້ນີ້ ເດືອນປາຍນີ້ແຕກງ່າແລ້ວພີ່ນ້ອງເອີຍ. ນີ້ ແຕ່ວ່າຂອງນີ້ພີ່ນ້ອງເນາະ ຂອງເພິ່ນນີ້ ໂອ້ ງາມອີ່ຫຼີ ໃບມັນແຕ່ໃບໃຫຍ່. ດຽວຈັກໜ້ອຍບ່າວຕູນຊິໄປຖາມເພິ່ນວ່າເພິ່ນໃສ່ປຸ໋ຍຫຍັງແດ່ ຄືວ່າງາມກະດອກກະເດຍ. ໄປ ກະມາທາງນີ້ກ່ອນເລີຍພີ່ນ້ອງ. ນີ້ ອໍ ໂທ້ ນີ້ ແບບນີ້ກໍພໍຢາກມາຢ້ຽມມາຢາມຢູ່ພີ່ນ້ອງນີ້ ນີ້ໆ ອໍ ໂທ້ ຄັກໆໆ ພໍຢາກມາຢ້ຽມມາຢາມ. ໂອ້ ໂທ້ ຕາຍພີ່ນ້ອງເອີຍ. ໂອ້ ນີ້ ບໍ່ລອດເລີຍ ຈະເປັນຕ້ອງໄດ້ປ່ຽນກົກໃໝ່ແລ້ວນີ້. ລຸກອອກເລີຍຊະ ໂຕນີ້ລຸກອອກເລີຍ ນີ້ ມັນຕາຍແລ້ວນີ້ ມັນບໍ່ມີຮອດຮາກເລີຍນີ້ ມີແຕ່ຮາກເກົ່າ ຮາກໃໝ່ບໍ່ມີ. ໂຕນີ້ຕ້ອງໄດ້ປ່ຽນກົກໃໝ່ແລ້ວ ນີ້ແຫຼະ ຄັນບໍ່ໄດ້ມາຢ້ຽມມາຢາມບໍ່ເຫັນພີ່ນ້ອງເນາະ. ເອົາ ໝາຍໄວ້ ນີ້ ອັນນີ້ກໍ ໂອ້ ງາມໆໆໆ ຫຼັງຈາກໃສ່ປຸ໋ຍ ນີ້ກໍຜ່ານໄປແລ້ວປະມານທິດປາຍແລ້ວພີ່ນ້ອງເອີຍ ຜ່ານມາຫຼັງຈາກໃສ່ປຸ໋ຍນີ້ ອີກປະມານທິດໜຶ່ງຈະມາໃສ່ປຸ໋ຍຄືນ. ປາດ ນີ້ ທາງນີ້ກະຄ່ອນຂ້າງວ່າດີພີ່ນ້ອງເອີຍ ດີພໍສົມຄວນ. ຕັດເຄືອນີ້ອອກ ມັນຊິໄປລົບກວນກົກກາແຟ. ມັນໄປລົບກວນກົກກາແຟ ນີ້ ຄັກໆໆໆ ຄັກເຕີບ ຕັດອອກ ມັນຊິເຂົ້າໄປໃນສວນ ມັນໄປລົບກວນກົກກາແຟນີ້ ນີ້ ເຄືອນີ້. ນີ້ ຈັ່ງຊີ້ແຫຼະນີ້ ມັນລົບກວນກົກກາແຟນີ້ ຕ້ອງໄດ້ຕັດອອກມັນນະ. ໂອ້ ຄັນທັນນີ້ ຄັນທັນເຮັດຫຍ້າ ເສຍຫຍ້ານີ້ ມີຫວັງ ມີຫວັງແນ່ນອນພີ່ນ້ອງ. ນີ້ ອ້າໂທ້ ຝົນຕົກມາລົວໆນີ້ກໍເປັນການດີຄືກັນ ດີຕໍ່ກົກກາແຟ ແນ່ ງາມ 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 ງາມ. ດີໃຈ ດີໃຈ. ນີ້ ຖືວ່າເກືອບວ່າງາມທຸກກົກແລ້ວພີ່ນ້ອງ. ນີ້ ຄັກໆໆໆໆ. ນີ້ ກົກໃຫຍ່ໆ ນີ້. ຄັກຄືກັນພີ່ນ້ອງ. ດຽວຈະມາໃສ່ປຸຍອີກຄັ້ງໜຶ່ງພີ່ນ້ອງເນາະ. ນີ້ ຂະໜາດຢູ່ກອງນີ້ຍັງວ່າງາມແລ້ວນີ້. ນີ້ ຂະໜາດຢູ່ກອງຟືນຍັງວ່າງາມ. ມາຮອບໜ້ານີ້ຈະເອົາຟືນນີ້ເມືອເລີຍ. ເບ້ຍກາເຟບໍ່ໄດ້ຮັກສາພີ່ນ້ອງ. ຫັ້ນ ຊິຕາຍແລ້ວ. ໄປ ດຽວໄປເບິ່ງດ້ານເທິງພີ່ນ້ອງ ຢູ່ເທິງພຸ້ນ ເປັນຈັ່ງໃດພີ່ນ້ອງ. ຫຍ້ານີ້ຢູ່ນີ້ນີ້ກໍຂຶ້ນແລ້ວນີ້ ມີແຕ່ຈະໄດ້ສີດ. ເອົາແລ້ວ ຖຽງ ໄປໝົດ ຖຽງພີ່ນ້ອງເອີຍ. ຖຽງບໍ່ຕູນໄປໝົດ ນີ້ ເອົາລະ ໄປໝົດຖຽງ. ລົມພັດ ຜົນກະທົບຈາກຝົນສອງສາມມື້ທີ່ຜ່ານມາ ຖຽງບໍ່ຕູນໄປໝົດ. ດຽວມາຮອບໜ້າຈະມາແປງພີ່ນ້ອງເນາະ. ໄປ ຂຶ້ນເທິງອີກ. ໂອ້ ນີ້ແບບນີ້ແຫຼະ ເຮົາບໍ່ໄດ້ມາສີດພີ່ນ້ອງ. ນີ້ໆໆ ໃບມັນເປັນປ່ອງເປັນແປວນີ້. ຫຍຸ້ງຢູ່ກັບເຮືອນກັບຊານ ຊ່ວງນີ້ບໍ່ຄ່ອຍໄດ້ມີເວລາໄດ້ມາຢ້ຽມມາຢາມສວນ. ນີ້ ແຕ່ວ່າຄັນບໍ່ມີແນວກິນແນວກັດນີ້ ແຕ່ວ່າງາມພໍສົມຄວນແລ້ວ. ນີ້ ທາງນີ້ ແຕ່ໃນກ້ອງນີ້ບໍ່ສູ້ເຫັນປານໃດເດີພີ່ນ້ອງເດີ. ກົກກາເຟຍັງນ້ອຍຢູ່ ຫາກະເດືອນປາຍນີ້ ຫາກະເດືອນປາຍສ່ຳນີ້. ກະໄດ້ມາສີດຢາບຳລຸງ ຢາຂ້າເພ້ຍ. ໂອເຄ ພີ່ນ້ອງເນາະ. ທາງນີ້ ບ່າວຕູນຊິພາເລາະເບິ່ງເລີຍ. ນີ້ກົກທີ່ບ່າວຕູນ ມັນຊິລົ້ມແຫຼະພໍດີ ແຕ່ວ່າບ່າວຕູນໃສ່ໄມ້ ໃສ່ໄມ້ ໃສ່ໄມ້ຄ້ຳປະຄອງ. ໂອ້ ຫຍ້າຂຶ້ນແລ້ວທາງນີ້ພີ່ນ້ອງເອີຍ ຫຍ້າຂຶ້ນ ແຕ່ວ່າເຫັນກົກກາເຟແລ້ວ. ກົກກາເຟເລີ່ມໃຫຍ່ແລ້ວເດ້ ຫຼັງຈາກໃສ່ປຸຍແລ້ວ. ໂອ້ ນີ້ ຄັກໆໆໆ ມັນແຕກ ມັນແຕກອັນນັ້ນ ຍອດ. ນີ້ ທາງນີ້ກໍຄືກັນ ນີ້ ຄັກແລ້ວບາດນີ້. ມັນກໍມີກົກຂີ້ຫຼ້າຍແດ່ ມັນກໍມີກົກງາມ ແຕ່ຄ່ອນຂ້າງວ່າກົກງາມຫຼາຍກວ່າກົກຂີ້ຫຼ້າຍ ຄືຈັ່ງຊີ້ກໍຍັງຂີ້ຫຼ້າຍຢູ່. ມາເບິ່ງທາງນີ້ພີ່ນ້ອງ. ໂອ້ ນີ້ ປູກກັບມື. ຕອນນັ້ນນີ້ ຕອນນີ້ກົກນີ້ຊິຕາຍພີ່ນ້ອງ ກົກນີ້ຊິຕາຍ ພໍດີບ່າວຕູນກໍເລີຍ ບໍ່ແມ່ນຊິຕາຍແນວອື່ນ ເພາະວ່າຍອດນີ້ມັນຫັກ ນີ້ໆ ຍອດນີ້ມັນຫັກ ແລ້ວກໍບ່າວຕູນປູກອັນນີ້ແທນ ແລ້ວກໍບໍ່ໄດ້ຫຼົກອອກ ປະຈັ່ງຊີ້ເລີຍຊະ. ຖືວ່າໝາກແຕງກໍບໍ່ມີໝາກແລ້ວ ໝາກດຽວມື້ນັ້ນຫັ້ນບ່າວຕູນກິນເລີຍ. ນີ້ຄັກຢູ່ພີ່ນ້ອງ. ດຽວຊິພາໄປເບິ່ງທາງນັ້ນອີກ. ທາງນີ້ມັນກໍມີບາງກົກ ໂທ້ ກົກນີ້ບໍ່ລອດ ບໍ່ລອດແນ່ນອນ ຕາຍ ກົກນີ້ຕາຍແນ່ນອນ. ນີ້ກົກນີ້ງາມ ແຕກງ່າເລີຍພີ່ນ້ອງເອີຍ ນີ້ ດີໃຈ ດີໃຈ ຈົນແຕກງ່າແລ້ວ. ບໍ່ເປັນຫຍັງພີ່ນ້ອງ ໂຕມັນຕາຍກໍບໍ່ເປັນຫຍັງ ດຽວປູກແທນ ເອົາກົກໃໝ່ມາໃສ່. ນີ້ ກົກນີ້ກໍແຕກງ່າແລ້ວ ໄປ. ສ່ວນຫຼາຍທາງແຄມນີ້ກໍແມ່ເຖົ້າປູກໄມ້ແດ່ກໍມີ ແຄມນີ້ ຍັງບໍ່ທັນໄດ້ມາໃສ່ຫຼັກພີ່ນ້ອງ ບໍ່ມີເວລາມາ ຊ່ວງນີ້ຝົນຕົກແດ່ ແລ້ວກໍເຮັດເຮືອນແດ່ ພໍດີນ້ອງຊາຍກໍບໍ່ຄ່ອຍສະບາຍຊ່ວງນີ້ ຖ້ານ້ອງຊາຍອັນນັ້ນກໍໃຫ້ມັນມາ ໃຫ້ນ້ອງຊາຍມາເບິ່ງ. ຄັກແລ້ວບາດນີ້ ກໍສ່ຳນີ້ແຫຼະພີ່ນ້ອງເນາະ ແຕ່ວ່າຫຍ້າຢາກຂຶ້ນແລ້ວເດ້ ຫຍ້ານີ້ ຕ້ອງໄດ້ຮີບກຳຈັດຫຍ້ານີ້ແຫຼະ. ຫຍ້ານີ້ຊິສີດເອົາພີ່ນ້ອງ ເສຍນີ້ບໍ່ໄຫວແລ້ວແນວນີ້ ຕ້ອງໄດ້ສີດ ຮອບນີ້ຈຳເປັນຕ້ອງໄດ້ສີດ. ດຽວຈັດການເລື່ອງເຮືອນເລື່ອງຊານແລ້ວກ່ອນ ແລ້ວມາສີດຫຍ້າ ຫຍ້າຂຶ້ນຫຼາຍແລ້ວ. ນີ້ຕົ້ນກາເຟເດ້ນີ້ ກາເຟກຳລັງຂຶ້ນຢູ່ ນີ້ກຳລັງຂຶ້ນເລີຍກາເຟ. ເບິ່ງເຂດນີ້ ຖືວ່າແຕກງ່າຫຼາຍແລ້ວເດ້ພີ່ນ້ອງເອີຍ ນີ້ຈັ່ງຊີ້ ແຕກງ່າຫຼາຍແລ້ວ ບໍ່ໄດ້ມາອາທິດໜຶ່ງ. ແຕ່ວ່າມັນມີແນວແມງໄມ້ນະ ມາກິນໃບນະພີ່ນ້ອງເອີຍ ຖ້າບໍ່ມີແມງໄມ້ມາກິນໃບນີ້ກໍໂອເຄຢູ່. ດຽວມາເບິ່ງທາງນີ້ພີ່ນ້ອງ. ໂອ້ ທາງນີ້ກໍຄ່ອນຂ້າງວ່າດີ. ຮັກສາໝູ່ນີ້ກ່ອນ ນີ້ໆ ກົກນີ້ ຕັດໃຫ້ອອກ. ປະມານນີ້ແຫຼະພີ່ນ້ອງເນາະ ນີ້. ໃບກົກອັນນີ້ຖ້ວມກົກກາເຟ ຄັນມັນຖ້ວມແລ້ວເຮັດໃຫ້ກາເຟບໍ່ງາມ ນີ້. ທາງນີ້ນີ້ບໍ່ຄ່ອຍຢາກງາມພີ່ນ້ອງເອີຍ ນີ້ ບໍ່ຄ່ອຍຢາກງາມປານໃດ ນີ້ ຮັກສານີ້ກ່ອນ ໃຫ້ມັນຖ້ວມໃບກາເຟ. ແຕ່ວ່າຄັກແລ້ວໃບນີ້ພີ່ນ້ອງ ຄັນວ່າມີຫຍັງມາທຳລາຍແບບນີ້ບໍ່ຕາຍແລ້ວ. ນີ້ຄືກັນ ນີ້ຄືກັນ ແຕ່ວ່າຜົນການຕອບຮັບ ດີພໍສົມຄວນພີ່ນ້ອງເອີຍ. ອ້າວ ອີກແລ້ວ ກົກອັນນີ້ ມັນລົ້ມ ອີ່ຕົນເດ້. ເບິ່ງ ຫາໄມ້ມາຄ້ຳກ່ອນ. ແບບນີ້ ໃຫ້ມັນໄດ້ແຂງແຮງຕົວນີ້ກ່ອນ. ຖ້າມັນແຂງແຮງ ມັນຊິຢືນໄດ້ບາດນີ້. ແຕ່ວ່າຢູ່ໃນລະຫວ່າງກາງນີ້ກະງາມຄືກັນພີ່ນ້ອງເນາະ. ນີ້ຈັ່ງຊີ້ ໂອເຄແລ້ວ. ກາເຟຫາກະເດືອນປາຍ ມັນກະມີບາງກົກທີ່ບໍ່ງາມ ກະຈັ່ງຊີ້ກະບໍ່ຢາກງາມປານໃດ. ກະຢູ່ເທິງນີ້ແຫຼະ ຢູ່ເທິງນີ້ກະບໍ່ຢາກງາມປານໃດ. ໂອ້ ອັນນີ້ຕາຍພີ່ນ້ອງເອີຍ ຕາຍ. ມີແນວກິນເລີຍນະ ອັນນັ້ນຊິນີ້ມັນມີແນວກິນ ນີ້ ປາ ຈັກແມ່ນຫຍັງມາກິນຮາກມັນພີ່ນ້ອງ ໄປໝົດ. ໂອ້ ມີແນວມາກິນຮາກມັນ. ຄັນບໍ່ມີແນວກິນ ຄືຖືວ່າໂອເຄແລ້ວກາເຟນີ້ພີ່ນ້ອງເອີຍ. ນີ້ກໍຄືກັນ ຕາຍ ນີ້ກໍຕາຍ. ເອົາອອກຊະ. ຕາຍ. ຈະເປັນຕ້ອງໄດ້ປູກໃໝ່ພີ່ນ້ອງ ໂຕນີ້. ໂອ້ ຖືກທັບ. ໄປໂຍນຖິ້ມຊະ ຖືກທັບ. ເອົ້າ ມັນຮັບແຮງຝົນບໍ່ໄດ້. ນີ້ ເສຍດາຍເດ້ ມີແຕ່ແບບນີ້ເລີຍ ກົກກາເຟ. ຕາຍ ຕາຍ. ດຽວຄ້ຳໃຫ້ມັນກ່ອນ. ເອົາເລີຍ ຂາດ ຂາດຊ້ຳ. ຂາດຊ້ຳພີ່ນ້ອງເອີຍ. ປະຈັ່ງຊີ້ແຫຼະ. ມີແຕ່ບັດມາລອບໜ້າຊິເອົາແບະເບ້ຍຢູ່ບ້ານມາ ເພາະວ່າຢູ່ນີ້ບໍ່ງາມພີ່ນ້ອງ. ຢູ່ບ້ານນີ້ມີກົກງາມຫຼາຍ. ຕັດພາບມາທາງນີ້ ດີຢູ່ ມີແຕ່ກົກງາມໆ ພີ່ນ້ອງເນາະ. ຊີ້ ຄັນທັນເລື່ອງອະນາໄມຮັກສາ ມັນບໍ່ໜີໄປໃສດອກ. ງາມ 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 ງາມ. ຄັກແລ້ວນະ ລົມພັດວາຍໆ. ດຽວມາທາງນີ້ກ່ອນ ດຽວມາເບິ່ງວ່າເປັນຈັ່ງໃດພີ່ນ້ອງເນາະ. ໂອ້ ເຂດນີ້ກະຄ່ອນຂ້າງວ່າດີ ນີ້ຈະເຫັນກົກກາເຟເລີຍເຂດນີ້ນີ້ ນີ້ພີ່ນ້ອງເນາະ ເຫັນບໍ່ນີ້? ນີ້ ເຫັນເລີຍກົກກາເຟ. ມັນຈະຕາຍຢູ່ປະມານ ລວມກັບທີ່ເຮົາບໍ່ເຫັນຫັ້ນລະ ໝ່ອງ 10 ກົກນັ້ນແຫຼະ. ງາມ ແຕ່ບໍ່ທູນວ່າມັນງາມແຕ່ອາຍຸສ່ຳນີ້ແຫຼະ ເພາະວ່າມັນມີຫີນຫຼາຍຈັ່ງຊີ້ ຈັກໜ່ອຍມັນໃຫຍ່ກະ ມັນສຸດ ຮາກມັນສຸດ ມັນກະເບິດຄວາມງາມ. ແຕ່ຢ່າງໜ້ອຍໃຫ້ເຮົາໄດ້ຮັບຜົນກ່ອນແດ່ ຈັກປີໜຶ່ງ ຫຼື 2 ປີ. ງາມແລ້ວເຂດນີ້ພີ່ນ້ອງເນາະ ຖືວ່າຜ່ານໂອເຄ. ໂອ້ ຕາຍ ນີ້ຍອດແບບນີ້ ຍອດທີ່ແບບສົມບູນແບບເລີຍນີ້ ສົມບູນແບບເລີຍ ຍອດນີ້. ໄປ ລົງມາທາງນີ້ພີ່ນ້ອງເອີຍ ລົງມາທາງນີ້ກະມີກົກງາມຫຼາຍຢູ່ ແຕ່ກະມີກົກຂີ້ລ້າຍອີກນຳນີ້ ກົກງາມກະມີຫຼາຍຢູ່ນີ້ ແຖວນີ້ກະງາມ. ອັນນີ້ນີ້ເຊື້ອ ມັນຕິດເຊື້ອແລ້ວນີ້ ມີແນວກິ່ນມັນນີ້ ຊິເບິ່ງແມ່ນຫຍັງວະ ກິ່ນວະ ຫັ້ນ ນີ້ແຫຼະ ເຮົາບໍ່ໄດ້ມາສີດຢາຂ້າມະແລງ ມະແລງມັນມາກິນ. ວັນນີ້ກໍຄືກັນ ຖືວ່າງາມພໍສົມຄວນ. ໝາກສີດາ ກຳລັງໃຫຍ່ ໝາກສີດາ ບໍ່ມີໝາກສຸກຊ້ຳ. ຖ້າເດັກນ້ອຍມານີ້ ໂອ້ຍ ສ່ຳຊິເກັບແລ້ວໝາກສີດານີ້. ບ່າວຕູນວ່າຊິຕັດອອກ ແຕ່ວ່າເມຍບໍ່ໃຫ້ຕັດ ກໍວ່າຊິຕັດອອກນີ້ ເພາະວ່າມັນຫົມໃສ່ກາເຟ. ນີ້ກໍຈັ່ງຊີ້ ມັນຫົມໃສ່ກາເຟນີ້ ມັນບໍ່ງາມແລ້ວນີ້. ຕັດພາບມາທາງລຸ່ມພີ່ນ້ອງ ນີ້ ງາມ ອັນນີ້ກໍງາມ ນີ້ ແຕ່ວ່າງາມຫຼາຍກົກຢູ່. ດຽວມາທາງນີ້ກ່ອນ. ອັນນີ້ນີ້ບໍ່ສູ້ຢາກງາມເດີ້ ຂີ້ລ້າຍເນາະ ກົກມັນນ້ອຍລົງ ນ້ອຍລົງ. ຍັງອີກ ຊິມາໃສ່ປຸ໋ຍລອບສອງອີກ. ຂີ້ລ້າຍ ຕົວຂີ້ລ້າຍນີ້ມັນເປັນນ້ຳຫົມເດ້ພີ່ນ້ອງ. ແຕ່ວ່າບໍ່ປານໃດເຂດນີ້ ກັບໄປເຂດນັ້ນຄືເກົ່າ. ເຂດນີ້ກໍງາມ ງາມ. ອ້າວ ຝົນມາແລ້ວ. ວ້າ ຢູ່ນີ້ຄັກ ນີ້ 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 ນີ້ຄືຢູ່ບ່ອນຖຽງເກົ່າພີ່ນ້ອງເນາະ. ຖຽງເກົ່າ ຖຽງຕອນແລກໆ ເຮົາມາເຮັດ ແລ້ວກະມາມຸງຜ້າບັດຢູ່ນີ້ ຕອນບ່າວຕູນມາປູກ. ນີ້ງາມແລ້ວ ນີ້ກຳລັງງາມ ນີ້ກະກຳລັງງາມ. ນີ້ງາມ ແຕ່ວ່າມີແນວກິນ ນີ້ເຫັນບໍ່ ໃບມັນເປັນປ່ອງ. ໂອ້ ສະພາບອາການ ອາການມັນສອງອາການພີ່ນ້ອງເນາະ ມີແນວມາກິນ ແລ້ວກະຢູ່ໆກົກມັນຕາຍແລ້ວລະ ບໍ່ຮູ້ເປັນຫຍັງ. ເອົາ ກໍປະມານນີ້ເດີພີ່ນ້ອງເດີ ກໍຕາມທີ່ບ່າວຕູນໄດ້ຖ່າຍ ແລະ ອັບເດດໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງນີ້ລະ. ກາເຟກໍຄ່ອນຂ້າງວ່າງາມ ຫຼັງຈາກໃສ່ປຸ໋ຍແລ້ວ ຈະງາມພໍສົມຄວນ ແຕ່ວ່າກໍມີບາງກົກທີ່ມັນບໍ່ງາມ ຂີ້ຮ້າຍ ອັນ ເກີດຈາກມີມະແລງມາກັດກິນພີ່ນ້ອງ. ໂຕນີ້ຕ້ອງເລັ່ງດ່ວນການແກ້ໄຂ ກໍຄືມາສີດຢາກັນມະແລງ. ນີ້ກໍຈັ່ງຊີ້ ສີດຢາກັນມະແລງ ແລ້ວກະປົນກັບຢາບຳລຸງ ຢາບຳລຸງໃຫ້ມັນຈະເລີນເຕີບໂຕ. ນີ້ ຢູ່ນີ້ປູກສອງກົກເລີຍຢູ່ນີ້ ເພາະວ່າຕອນແລກກົກເກົ່າມັນຊິຕາຍ ແລ້ວໃສ່ກົກໃໝ່. ປາດ ເຈີອາຫານດີພີ່ນ້ອງ. ປູ ນີ້ ເຈີອາຫານດີ ນີ້ ຮອດພຸ້ນ ພໍໄດ້ເຮັດແກງຢູ່ພີ່ນ້ອງເອີຍ. ອາຫານຊັ້ນດີເດ້ນີ້. ນີ້ ປາດ ພໍໄດ້ເຮັດແກງແລ້ວ. ກ່ອນອື່ນໝົດກໍໄປຫາຜົງຢາງກ່ອນພີ່ນ້ອງ. ມັນຈະມີຢູ່ບໍ່ເນາະ ຜົງຢາງຢູ່ເທິງ? ບໍ່ມີຄືອົດກິນນີ້ເດີ. ເອົາ ມາເບິ່ງທາງນີ້ອີກພີ່ນ້ອງ ງາມຢູ່. ທາງນີ້ກໍງາມ ສາມສີ່ກົກນະ ແຕ່ບໍ່ຕູນປູກພຸ້ນ. ຄັນໄດ້ໃສ່ປຸຍນີ້ແມ່ນງາມໂລດແຫຼະ ນີ້ ສຸກແລ້ວພີ່ນ້ອງເອີຍ ກາເຟ. ດຽວໄປຫາຖົງຢາງກ່ອນ ເອົາເຫັດ ຫາຖົງຢາງເອົາເຫັດ. ຢູ່ນີ້ ຢູ່ລຸ່ມຖຽງກໍງາມພຸ້ນ. ບໍ່ມີເດີຖົງຢາງເດີ. ນີ້ແຫຼະ ມັນໃຊ້ໄດ້ຢູ່. ເນາະ ຖຽງພັງໝົດ ລົມພາຍຸເຮັດ. ພາບັດເສຍຫາຍໝົດ. ໄປ ໄປເອົາເຫັດກ່ອນພີ່ນ້ອງເອີຍ ພໍໄດ້ແກງແລ້ວນີ້. ຕັ້ງກ້ອງຢູ່ນີ້ກ່ອນ. ຄັນມາມື້ອື່ນນີ້ ນີ້ເນົ່າເບິດແລ້ວນີ້. ໄດ້ແກງກິນຢູ່ແນວນີ້ ນະ ພຸ້ນ ຄືພຸ້ນກໍມີ ຍັງບໍ່ທັນອອກ ບໍ່ທັນເບິດບໍ່ຈັກ. ມາມື້ອື່ນມັນກໍອອກໃໝ່ອີກນະ. ໂອ້ ຕົວນີ້ມີຂີງເດ້ພີ່ນ້ອງ ມີຂີງ. ໂອ້ ຍັງອີກດອກໜຶ່ງ. ເບິດ ພີ່ນ້ອງເອີຍ ເບິດ. ນີ້ ເອົາ ບັດນີ້ກໍພໍໄດ້ແກງຢູ່ພີ່ນ້ອງເອີຍ ພໍໄດ້ແກງຢູ່. ໄປ ໂອ້ ຍັງມີຢູ່ ສ່ວນຫຼາຍມັນເກີດແຖວກອງຫຍ້າ. ຍັງມີຢູ່ ນີ້ໆ ຍັງມີຢູ່ພີ່ນ້ອງເອີຍ. ນີ້ ເອີຍ ເຈົ້າ ນີ້ ພໍໄດ້ກິນແລງຢູ່ເອີຍ ນີ້ ເອົາ ມ້ຽນໄວ້ຢູ່ນີ້ພີ່ນ້ອງເນາະ ພໍໄດ້ບໍ່ ມັນຈຶ່ງບໍ່ຕີງ. ຢູ່ນີ້ມັນບໍ່ສັ່ນຫຼາຍ ລົດ ມັນໄວ້ໃນກະຕ່ານີ້ມັນສັ່ນຫຼາຍ ແລ້ວກໍມັນໝຸນ. ນີ້ ຮຽບຮ້ອຍ ພໍໄດ້ກິນແລງ. ເອົາ ພີ່ນ້ອງເອີຍ ກໍປະມານນີ້ເດີ ສຳລັບການມາອັບເດດສວນໃນຄັ້ງນີ້. ດຽວແວະໄປເບິ່ງສວນເຂົາເຈົ້າກ່ອນພີ່ນ້ອງ ທີ່ບ່າວຕູນວ່າງາມ ເບິ່ງເດີ. ນີ້ ອາຍຸເທົ່າກັນ ແຕ່ວ່າເພິ່ນຢາກປູກກ່ອນແດ່ ບໍ່ຮູ້ວ່າເພິ່ນໃສ່ປຸ໋ຍຫຍັງພີ່ນ້ອງເອີຍ. ນີ້ ງາມແບບແທບບໍ່ມີຫຍັງມາກັດກິນເລີຍ. ອັນນີ້ບໍ່ແມ່ນແສງເພິ່ນເດີ ຂໍໂທດຂໍອະໄພຫຼາຍໆ ຄືແບບຢູ່ໃກ້ຄຽງ ແຕ່ຕ່າງກັນ ຄວາມຕ່າງ. ແຕ່ວ່າຂອງເພິ່ນອາຍຸກໍໄດ້ 3 ເດືອນແລ້ວບໍ່ຈັກ ເພິ່ນປູກກ່ອນ. ງາມເດ້. ເມື່ອກີ້ນີ້ເພິ່ນຢູ່ນີ້ນະ ຊິຖາມສູດເພິ່ນເຮັດແນວໃດນີ້ ຄືວ່າງາມແທ້. ແຕ່ວ່າເບ້ຍມັນງາມແຕ່ເກີດບໍ່ ຕັ້ງແຕ່ປູກພຸ້ນບໍ່? ເພິ່ນກໍຈະປູກຜັກແດ່ຂອງເພິ່ນນີ້ພີ່ນ້ອງເອີຍ ປູກຜັກກາດຢູ່. ອັນນີ້ດິນອັນນີ້ກໍປູກຜັກຄືກັນນີ້ ປູກຜັກກາດ. ໂອເຄພີ່ນ້ອງເນາະ ກໍສຳລັບຄລິບນີ້ກໍບ່າວຕູນຊິໄດ້ຈົບຄລິບພຽງເທົ່ານີ້ກ່ອນພີ່ນ້ອງເອີຍ. ພໍດີຫຼາຍໆຄົນກໍເຫັນຄອມເມັນຖາມຢູ່ວ່າໄປອັບເດດສວນໃຫ້ເບິ່ງແດ່ ອັບເດດສວນໃຫ້ເບິ່ງແດ່. ບໍ່ຕ່າງຫຍັງກັບບ່າວຕູນດອກ ບ່າວຕູນກໍຢາກເຫັນຄືກັນ ເພາະວ່າຕັ້ງແຕ່ໃສ່ປຸ໋ຍມາກໍບໍ່ໄດ້ມາຢາມສວນເລີຍ. ພໍດີມາໃນຮອບນີ້ກໍຖືວ່າຄ່ອນຂ້າງວ່າເປັນການດີພີ່ນ້ອງ ເປັນຂ່າວດີ ເພາະວ່າໄດ້ເຫັນການຈະເລີນເຕີບໂຕຂອງກົກກາແຟ ກໍຖືວ່າໄປໃນທິດທາງທີ່ດີຫຼາຍ. ແລ້ວກະມັນກະມີກົກທີ່ມັນຕາຍແດ່ ແຕ່ກະມັນເກີດຈາກທີ່ເຮົາບໍ່ໄດ້ສີດຢາພີ່ນ້ອງ ບໍ່ໄດ້ສີດຢາຂ້າມະແລງ ຫຼືວ່າຂ້າເພ້ຍ ແລ້ວກະມີກົກກາເຟໂຕມັນຕາຍລ້າໆກະມີພີ່ນ້ອງ. ມັນເກີດຈາກແມງຈີລໍ ມັນຂຸດກິນຮາກມັນ ແລ້ວມັນຕາຍເລີຍ. ດຽວມາລອບໜ້າບ່າວຕູນກະຊິມາທົດແທນໃສ່ ຊິເອົາເບ້ຍຢູ່ນີ້ ແຕ່ວ່າຢູ່ນີ້ມັນບໍ່ງາມລະ ເບິ່ງແລ້ວມັນຄືຊິຕາຍ. ເພາະຢູ່ເຮືອນກະຍັງມີຢູ່ ຍັງມີຢູ່ກົກງາມໆ ຊິເອົາມາແຕ່ບ້ານມາທົດແທນໃສ່ ແລ້ວບັດມານີ້ແຫຼະ ມາໃສ່ຫຼັກຮົ້ວຫຼັກຫຍັງ ແລ້ວກະບາງເທື່ອກະມາໃສ່ປຸຍບໍ່ ຫຼືວ່າມາສີດຢາກ່ອນພີ່ນ້ອງເນາະ ມາສີດຢາຂ້າຫຍ້ານີ້ ມາສີດຢາຂ້າຫຍ້າກັບສີດໃສ່ກົກກາເຟພີ່ນ້ອງເອີຍ ສີດຢາບຳລຸງ. ໄປພີ່ນ້ອງ ກະມີແຕ່ວ່າບ່າວຕູນຊິໄດ້ຈົບຄລິບກ່ອນ ກະຈະເຈີກັນໃນຄລິບຕໍ່ໄປເດີພີ່ນ້ອງເດີ. ກະສຳລັບຄລິບນີ້ກະ ກ່ອນອື່ນໝົດກະຕ້ອງຂໍຂອບອົກຂອບໃຈຜູ້ໃຫຍ່ໃຈບຸນ ແລະ FC ເບິດທຸກໆທ່ານ ທີ່ຕິດຕາມຮັບຊົມຄລິບຂອງບ່າວຕູນ ຕັ້ງແຕ່ຕົ້ນຄລິບຈົນຈົບຄລິບ. ຈັ່ງໃດກະຂໍໃຫ້ພໍ່ແມ່ພີ່ນ້ອງຈົ່ງມີສຸຂະພາບແຂງແຮງ ລ່ຳໆລວຍໆ ເບິດສູ່ຄົນສູ່ຄົນ. ໄປ ເຈີກັນໃນຄລິບຕໍ່ໄປ ຄລິບນີ້ສະບາຍດີພີ່ນ້ອງ. ໄປ ຝົນຊິມາແລ້ວພີ່ນ້ອງເອີຍ.